ຈາກທີ່ບ່າວແກ້ວເນາະພີ່ນ້ອງເອີຍ ໄດ້ມາແຕ່ຍາມມອງ ບ່າວຫຼ້າກໍຊິໄປເບິ່ງເພິ່ນປົດປາເນາະ ບ່າວພອນກຳລັງຖ່າຍຢູ່ພີ່ນ້ອງເອີຍເນາະ. ພີ່ນ້ອງໄປເບິ່ງນຳກັນ. ໄດ້ປາ ໂອ້ ໃຫຍ່ເຕີບເລີຍເນາະ ປາເນາະ ບ່າວພອນ. ສະບາຍດີ ສະບາຍດີ. ປາ ເຫັນເຂົາຂາຍໃນປີ້ງ 15,000 ບໍ່ໄດ້ຫ້າໂຕ. ແມ່ນ ຄັນໂຕສີໃຫຍ່ປີ້ງ 20 ເນາະ. ແມ່ນ ໆ. ອຸ້ຍ ພີ່ນ້ອງ ນີ້ ພີ່ນ້ອງເອີຍ ກໍຖືວ່າກັບມາແລ້ວກໍມາທາງນີ້ ກໍເມຍເພິ່ນກໍໜຶ້ງເຂົ້າເປົ່າໄຟແຕ່ເຊົ້າ. ເອົາ ສະບາຍດີຍາຍວັນ. ສະບາຍດີ ສະບາຍດີເດີ ສະບາຍດີ. ອຸ້ຍ ອອກເບິດແລ້ວພີ່ນ້ອງ ຜັກກາດ ຜັກຊີ ຜັກກາດຢູ່ນີ້ລະ ຜັກອີ່ຕູ່ພຸ້ນ ເບ້ຍຜັກຫຍັງໂຕນັ້ນ ໃນນະ. ອີຫຍັງທັງ ນີ້ພີ່ນ້ອງເອີຍ ໝາກແຕງທັງ ໝາກແຕງ ໝາກຖົ່ວ ໝາກຖົ່ວ ໝາກເຂືອ. ແມ່ນ. ປ້າ ບໍ່ມີແຕ່ໝາກຫຸ່ງເນາະ. ແມ່ນ. ປ້າ ເອົາ ເອົາ ສະບາຍດີກ່ອນ. ສະບາຍດີ. ໂດຍ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ. ມື້ນີ້ກະຫຼັງຈາກທີ່ບ່າວແກ້ວເນາະພີ່ນ້ອງເອີຍ ໄດ້ມາແຕ່ຍາມມອງ ບ່າວຫຼ້າກໍຊິໄປເບິ່ງເພິ່ນປົດປາເນາະ ບ່າວພອນກຳລັງຖ່າຍຢູ່ພີ່ນ້ອງເອີຍເນາະ. ພີ່ນ້ອງໄປເບິ່ງນຳກັນ. ໄດ້ປາ ໂອ້ ໃຫຍ່ເຕີບເລີຍເນາະ ປາເນາະ ບ່າວພອນ. ສະບາຍດີ ສະບາຍດີ. ປາ ເຫັນເຂົາຂາຍໃນປີ້ງ 15,000 ບໍ່ໄດ້ຫ້າໂຕ. ແມ່ນ ຄັນໂຕສີໃຫຍ່ປີ້ງ 20 ເນາະ. ແມ່ນໆ. ຢູ່ສູງກໍຫຼາຍ. ໂອ້ ໂຕນີ້ກະຖືວ່າໄດ້ແກງກໍໄດ້ນີ້ ໄດ້ສົດນ້ຳພີ່ນ້ອງ ສົດນ້ຳປ້ຳຕອນເນາະ ມັນໂຕໃຫຍ່ຢູ່ ແກງໃສ່ອັນໃບຜັກຕິ້ວພີ່ນ້ອງເອີຍ. ໄດ້ຢູ່ ເນາະ ຖືວ່າບໍ່ຜິດຫວັງເນາະ ສ່ຳນີ້ພີ່ນ້ອງເອີຍ. ນີ້ ຖ້າແມ່ນເຮົາໃສ່ມື້ຄືນນີ້ ໃສ່ຕັດເນາະ. ຄັນປົດເປັນກໍບໍ່ຂາດ. ວິທີປົດປາເນາະ. ແມ່ນ. ບໍ່ຂາດນະ ອັນນີ້ບໍ່ທັນໄດ້ຂາດຈັກເທື່ອໄດ້ມອງເນາະ. ຍັງ. ໂອ້ ຖະໜອມເກັ່ງອີ່ຫຼີພີ່ນ້ອງເອີຍ ສະແດງວ່າ ກໍມີແຕ່ຍັງເຫັນຄວາຍເຮັດ ເມື່ອວານນີ້ຂ້ອຍໄປໃສ່ນີ້ ບໍ່ໄດ້ຂາດ. ຄວາຍນັ້ນຍ່າງຜ່ານບໍ່? ແມ່ນ. ເອົາແລ້ວ ເບິ່ງນ້ຳຕື້ນນະນາ. ໂອ້ຍ ບາດນີ້ກາງເວັນບໍ່ໃສ່ ບາດນີ້ໃສ່ແຕ່ກາງຄືນເດີ ເພາະວ່າຄວາຍມັນກາງເວັນມັນລົງກິນນົງກິນນ້ຳ ມັນຊິແມບຂອງເຈົ້າ ມັນຊິດຶງຂອງເຈົ້າແລ່ນເຂົ້າປ່າພຸ້ນເດ້ນະ ພໍດີເບິດເລີຍ ຈົບ. ພີ່ນ້ອງເອີຍ ຖືວ່າຂະຫຍັນອັນຂະໜາດພີ່ນ້ອງເອີຍ ຊີວິດປະຈຳວັນຂອງເພິ່ນ. ຢູ່ແຕ່ມື້ຝົນຕົກແຮງນີ້ແຫຼະ ບໍ່ໄດ້ໄປ. ແຕ່ໄດ້ມອງໃດ. ແມ່ນ. ເຈົ້າບໍ່ໄດ້ເຄີຍຢູ່ຈັກເທື່ອເລີຍ. ພີ່ນ້ອງເອີຍ ທາງນັ້ນກໍໜຶ້ງເຂົ້າແຕ່ເຊົ້າ ໂອ້ ພີ່ນ້ອງເອີຍ. ບອຍ ເຮົາຄືບໍ່ເຫັນຕື່ນ? ໂອ້ ທາງນັ້ນກໍຕຽມຊິສະບາຍດີພີ່ນ້ອງເອີຍ. ຮະ? ມັນກິນເຂົ້ານະ. ໂອ້ ມັນມາຈົກກິນເຂົ້ານີ້. ຕື່ນຈົນກິນເຂົ້າແລ້ວ. ອັນນັ້ນຄືແປກແທ້ ພີ່ນ້ອງເອີຍ. ອັນນີ້ເຂົາເອີ້ນປາຫຍັງນະ? ປາເກ້ງເນາະ ບ້ານເຮົາເອີ້ນປາຕະພຽນ ຖ້າທາງຝັ່ງໄທເພິ່ນເອີ້ນເນາະ ເພິ່ນເອີ້ນແມ່ນແຫຼະ. ໂອ້ ບໍ່ຍອງເນາະ. ບໍ່ຂາດ ບໍ່ຂາດຫັ້ນນະ. ໂອ້ ປາກໍຍັງສົດໆຢູ່ເດ້ພີ່ນ້ອງເອີຍ ແກງເອົາເດີ. ອຸ້ຍ ນີ້ ທີ່ຈິງມັນມີຫອຍ ອັນນີ້ ໂຕນີ້ຫອຍເຊນີ້ ແຊບ ມະຫາແຊບ ເຈົ້າຕ້ອງໄປງົມແຫຼະ ໄອ້ແກ້ວເອີຍນີ້. ຫອຍຈູບບໍ່? ແຕ່ຂ້ອຍຢ້ານແຕ່ປີ້ງຄືກັນ. ປີ້ງມັນຫຼາຍຕອນນີ້ ນະ. ແມ່ນ ກ່ອນນັ້ນນະ ນ້ຳຝົນ ແມ່ນ. ນ້ຳມັນມາໃໝ່ແຮງມັນລົງ. ລົງຍາມໃດກັບຍາມນັ້ນ. ປີ້ງອັນໃດ? ແມ່ນ. ມາກັບເດີລູກ. ຕື່ນແຕ່ເຊົ້າເລີຍ ອໍນິວ. ດຽວຊິໄປ ອັນນີ້ແລ້ວກໍຈະໃຫ້ເພິ່ນໄປສະບາຍດີກ່ອນພີ່ນ້ອງເອີຍ. ສະບາຍດີເນາະ. ໂອ້ ຍົກມືຂຶ້ນອີກແລ້ວ. ຕິດແຕ່ບໍ່ບອກພີ່ນ້ອງ ຮູ້ຈັກຄວາມແຕ່ເຊົ້າເລີຍພີ່ນ້ອງເອີຍ. ນົບ ນົບ. ຂໍແຄ່ສາຍກ້ອງມາໃສ່ກໍຮູ້ຄວາມເລີຍພີ່ນ້ອງເອີຍ ຮູ້ໜ້າທີ່. ອັນນີ້ໂຕສຸດທ້າຍພີ່ນ້ອງ. ເສັດແລ້ວເນາະ. ອຸ້ຍ ພີ່ນ້ອງ ນີ້ ພີ່ນ້ອງເອີຍ ກໍຖືວ່າກັບມາແລ້ວກໍມາທາງນີ້ກໍເມຍເພິ່ນກໍໜຶ້ງເຂົ້າ ເປົ່າໄຟແຕ່ເຊົ້າ. ເອົາ ສະບາຍດີຍາຍວັນ. ສະບາຍດີ. ສະບາຍດີເດີ ສະບາຍດີ. ອາດິວ ດິວ ສະບາຍດີເດີລູກ. ມາເດ້ ເລັວໆ ມາສະບາຍດີແລ້ວ. ນີ້ໆ ສະບາຍດີກ້ອງນີ້ ນີ້ກ້ອງ ກ້ອງຢູ່ພີ້. ສະບາຍດີລູກ ສະບາຍດີລູກ. ສະບາຍດີ ສະບາຍດີ. ພີ່ນ້ອງເອີຍ ຕັດພາບມາຢູ່ທີ່ເຄື່ອງປູກຂອງຝັງເພິ່ນ ພີ່ນ້ອງເອີຍ. ຫຼັງຈາກຝົນຕົກໃໝ່ມື້ຄືນນີ້ ທັງຄືນເລີຍເນາະ ອາກາດກໍຊຸ່ມຊື່ນ. ປ້າ ເບ້ຍ ເບ້ຍຜັກຫຍັງນີ້ ນີ້? ຜັກອີ່ຫຍັງວະ? ຜັກຊີບໍ? ແມ່ນ. ໂອ້ຍ ອອກເບິດແລ້ວພີ່ນ້ອງ ຜັກກາດ ຜັກຊີ ຜັກກາດຢູ່ນີ້ລະ ຜັກອີ່ຕູ່ພຸ້ນ ເບ້ຍຜັກຫຍັງໂຕນັ້ນ ໃນອັນນ່າ ອີ່ຫຍັງທັງ ນີ້ພີ່ນ້ອງເອີຍ ໝາກແຕງທັງ ໝາກແຕງ ໝາກຖົ່ວ ໝາກຖົ່ວ ໝາກເຂືອ ແມ່ນ. ປ້າ ບໍ່ມີແຕ່ໝາກຫຸ່ງເນາະ. ແມ່ນ. ປ້າ ເອົາ ເອົາ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ເອົາອີກ ສະບາຍດີອີກ ເອົາ ນົບທຸກມື້ເລີຍບາດນີ້ ເອົາ ນົບຕະຫຼອດພີ່ນ້ອງເອີຍ. ຕິດເນາະ ໝາກພິກກະເນາະ. ໂອ້ ຕິດງ່າຍວະ ໝາກພິກຕິດງ່າຍອີ່ຫຼີ. ໂອ້ ຊິໄດ້ກິນຢູ່ດອກເບິ່ງຊົງນີ້ພີ່ນ້ອງເອີຍນີ້. ເຄື່ອງປູກຂອງຝັງເພິ່ນອອກໝົດແລ້ວພີ່ນ້ອງເອີຍເນາະ. ໄກ່ບໍ່ເຂົ້າໄປຊອກເລີຍວ່າ ໄກ່ບໍ່ເຂົ້າໄປເຮັດເພິ່ນ ເພິ່ນກໍອອກໄວຢູ່ພີ່ນ້ອງເອີຍເນາະ. ບັນຍາກາດພີ່ນ້ອງເອີຍ ຍາມເຊົ້າໆ ນີ້ ທາງອ້າຍແກ້ວກະ ບໍ່ເຫັນອອກ ບໍ່ເຫັນອອກ ບໍ່. ມື້ນີ້ເຮົາກະຊິວາງແຜນເຮັດວຽກແຕ່ເຊົ້າເນາະ. ເນາະ ຫຼັງຈາກນີ້ພີ່ນ້ອງເອີຍ ກະໝໍລາກະຊິພາເພິ່ນໄປຕັດໄມ້ດັງສອນທີ່ເວົ້າກັນຫຼາຍມື້ແລ້ວບໍ່ທັນໄດ້ໄປເນາະ. ມີແຕ່ຄາວຽກກັບຄາວຽກເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຊິໄດ້ຕັດແນ່ນອນ ດັງສອນເນາະ. ໂດຍ ອັນຄັນມັນເນາະ ເຮົາຊິເອົາໄມ້ໄຜ່ປ່າບໍ່ ຫຼືແຖວນີ້ໜ້າຈະມີເນາະ. ໂດຍ ຫຼືວ່າເຮົາໄປຫາເລາະຕັດໄມ້ ແລ້ວກະຫາໜໍ່ໄມ້ມາເລີຍບໍ່? ເອົາ ອັນຄລິບຕໍ່ໄປພີ່ນ້ອງເອີຍ ໄປຮັບຊົມກັນເລີຍ ຄລິບຕໍ່ໄປພີ່ນ້ອງເອີຍ. ມື້ນີ້ກະມາເບິ່ງບັນຍາກາດໃນເຮືອນເພິ່ນພີ່ນ້ອງເອີຍ. ນີ້ແຕ່ເຊົ້າໆເນາະ ເນາະ ບໍລິເວນອັນນີ້ພີ່ນ້ອງເອີຍ ຮົ້ວເພິ່ນກະຊິປະມານນີ້ແຫຼະພີ່ນ້ອງ. ທາງນັ້ນກະເປັນໄມ້ແປ້ນເພິ່ນພີ່ນ້ອງເອີຍ ເອີຍ ທາງໄມ້ເສັ້ນເພິ່ນເນາະ. ໃນສ່ວນຂອງໄມ້ກະຕ້ອງລໍອີກທີໜຶ່ງ ໝໍລາຊິລອງ ຊິໄດ້ໂທສັ່ງເພິ່ນອີກທີໜຶ່ງພີ່ນ້ອງ. ໄມ້ເປັນເງິນຂອງທາງແມ່ສະຫວີພີ່ນ້ອງເອີຍ ເພິ່ນກະຊ່ອຍມາທາງເບົາແກ້ວເນາະ ກະເປັນຈຳນວນເງິນຢູ່ທາງ 150 ຫຼຽນພີ່ນ້ອງເອີຍ. ເພິ່ນກະວ່າມອບໝາຍໃຫ້ວ່າລະໄດ້ຊື້ເສົາ ທີ່ເຫຼືອກະໄປຊື້ເປັນເຂົ້າສານໄວ້ເນາະ. ເຂົ້າສານໄວ້ມາໃຫ້ຊຸເພິ່ນກິນພີ່ນ້ອງເອີຍ ແລ້ວກະຊື້ມອງນະ ອັນທີ່ເຫຼືອກະຊື້ມອງນຳແດ່ພີ່ນ້ອງເອີຍ. ໝໍລາກະຈະໄດ້ໄປຊື້ມອງມາໃຫ້ເພິ່ນອີກດ້າງໜຶ່ງເນາະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ພຸ້ນແຫຼະ ລໍລຸ້ນກັນອີກຮອບໜຶ່ງພີ່ນ້ອງເອີຍ ຕອນຊິໄປຊື້ມອງຊື້ຫຍັງພີ່ນ້ອງເອີຍ. ໝໍລາກະຈະໄດ້ສັ່ງໄມ້ມາ ໃນສ່ວນຂອງເງິນທີ່ເພິ່ນບອກໃຫ້ຊ່ວຍເຫຼືອພີ່ນ້ອງເອີຍ ກໍໜ້າຈະຊ່ວຍເປັນແປ້ນ ຫຼືວ່າຖ້າບໍ່ໄດ້ແປ້ນເຮົາກໍຊິເອົາໄມ້ເຊັນ ຖ້າບໍ່ໄດ້ເຊັນເຮົາກໍຊິເອົາໃຫ້ມັນພໍດີກັບເງິນພີ່ນ້ອງເອີຍ. ຈຳນວນເງິນຢູ່ 100 ໜຶ່ງ ມັນກໍຊິຖືກຢູ່ 2 ລ້ານ 2 ພັນນີ້ລະເນາະ ຫຼືວ່າ 2 ລ້ານ 1 ແສນ 50 ພັນ ພີ່ນ້ອງ ລືມໄປ ເພາະວ່າເລດເງິນມັນຂຶ້ນໆລົງໆ ພີ່ນ້ອງເອີຍເນາະ. ນີ້ ບັນຍາກາດຍາມເຊົ້າໆ ເບິ່ງພີ່ນ້ອງເອີຍ ທ້ອງຟ້າ ໂທ້ ອ້າຍ ຊື້ນ້ຳເດີ້ ງົວມາທາງນີ້ກະຍາຍວັນເກືອໄກ່ ເຫັນໄກ່ເຈົ້າພຸ້ນ ໂຕໜຶ່ງມັນຢາກກິນຢູ່ ໂກກມັນມາດູເດ້ ແມ່ນມັນບໍ່ ມັນອອກນອກພຸ້ນນະ ເດ້ ໂຫຍອອກນອກນຳແດ່ ມື້ຄືນນີ້ມັນກິນອັນນະ ເບິດຄືນເລີຍພີ່ນ້ອງເອີຍ ກິນແມງເໝົາເນາະ ກິນແມງເໝົາເບິດຄືນເລີຍພີ່ນ້ອງເອີຍ. ໂຕໃຫຍ່ໆ ສອງໂຕຢູ່ຫັ້ນຫັ້ນເດ້ພີ່ນ້ອງ ໂຕນັ້ນເພິ່ນບໍ່ຢາກກ້າເຂົ້າ ເພິ່ນບໍ່ກ້າເຂົ້າມາກິນປານໃດພີ່ນ້ອງ ມັນຈະຢູ່ໃນປ່ານີ້ ເດ້ໆໆ ພຸ້ນ ເພິ່ນກໍຢາກເກືອໄກ່ບໍ່ນະ ຈັກມັນໄປໃສເບິດ ໜຶ້ງເຂົ້າແລ້ວເພິ່ນກໍເກືອໄກ່ພີ່ນ້ອງ ລ້າງສ້ວມລ້າງຊາມແລ້ວແຫຼະເນາະ ໂດຍ ອໍ ແລ້ວແລ້ວແຫຼະພີ່ນ້ອງເອີຍ ລ້າງຊາມລ້າງຖ້ວຍ ນີ້ ເພິ່ນລ້າງແລ້ວເບິດແຫຼະພີ່ນ້ອງເອີຍ ແມ່ນອັນນີ້ ອັນນີ້ອອກບໍ່ໄດ້ ເກືອໄກ່ ເປັດນີ້ແທບຈະບໍ່ໄດ້ເກືອເນາະ ມັນກິນແມງໄມ້ແຕ່ລະຄືນເນາະ ໂອ້ ມັນກິນແມງໄມ້ ໃຫຍ່ໄວອີ່ຫຼີເດີພີ່ນ້ອງເອີຍ ດຽວຊິຖ່າຍໃຫ້ ເບິ່ງ ເປັດບໍ່ໄດ້ນອນໝົດຄືນ ໄກ່ກໍບໍ່ໄດ້ນອນໝົດຄືນ ໄກ່ມື້ຄືນນີ້ໃດ ມັນມາກິນ ອໍ ແມງເໝົາພີ່ນ້ອງເອີຍ ໄກ່ກາກໍຫາກິນກາງຄືນເພິ່ນວ່າ ບໍ່ເຫັນທຸກຄືນ ຍາມມື້ນັ້ນແມງເໝົາມັນອອກ ແມງເໝົາຄູ່ຄືນ ໂອ້ຍ ໄກ່ນີ້ໃຫຍ່ໄວອີ່ຫຼີລະພີ່ນ້ອງເອີຍ ແບບຊີ້ ນີ້ ສຸດຍອດເນາະ ລ້ຽງໄກ່ງ່າຍຢູ່ແຖວນີ້ ມັນບໍ່ປົນກັບໃຜເດ້ເນາະ ມັນຢູ່ແຕ່ມັນ ເປັດນ້ອຍໄປທາງໃດ ເປັດນ້ອຍ ເປັດນ້ອຍໃສ່ ພີ່ ພີ່ນ້ອງ ດຽວຊິຖ່າຍໃຫ້ເບິ່ງ ກິນອີ່ມໃນຕາລ່າງເຮືອນນີ້ ຈົນບໍ່ໄດ້ໄປໃສພີ່ນ້ອງ ຈົນບໍ່ໄດ້ແຄບເກືອຮຳ ໂອ້ ໃຫຍ່ໄວອີ່ຫຼີເນາະພີ່ນ້ອງເອີຍນີ້ ຈົນວ່າສັນຍາເອົາມາໃຫ້ເພິ່ນ ໂອ້ ມີແຕ່ໂຕໂຈນໆ ເຂົ້າທ່າອີ່ຫຼີພີ່ນ້ອງເອີຍ ຄືວ່າອຸດົມສົມບູນທາງນີ້ເນາະ ໃຕ້ດອກໄຜ່ໄວ້ກໍຈະມີແມງໄມ້ມາ ໄກ່ກໍຈະກິນ ແທບຈະບໍ່ໄດ້ເກືອເຂົ້າປານໃດ ອັນນີ້ກໍເກືອບໍ່ຫຼາຍ ເກືອເທື່ອດຽວ ອັນນີ້ກໍນ້ຳກຳພີ່ນ້ອງເອີຍນີ້ ນີ້ໄກ່ ໄກ່ຜູ້ເພິ່ນພີ່ນ້ອງເອີຍນີ້ ວ້າ ໂທ້ ບັນຍາກາດມື້ນີ້ພີ່ນ້ອງເອີຍ ນີ້ ອາກາດຕອນເຊົ້າ ເພິ່ນກໍໜຶ້ງເຂົ້າໄວ້ ອຸ້ຍ ຫັ້ນອີ່ລິງອີ່ຫຼອກ ວ່າຈັ່ງໃດນະ? ມັນຍັງບໍ່ເຖິງລະດູມັນບໍ່? ອັນນີ້ເຮົາໃສ່ຝຸ່ນຫຍັງນີ້ ຝຸ່ນຖ່ານເນາະ ແມ່ນ ຝຸ່ນຂີ້ເຫຍື້ອ ອັນນີ້ເຮົາເອົາຝຸ່ນຂີ້ງົວມາປະສົມນຳເນາະ ໂດຍ ໄປເກັບຢູ່ໃສຂີ້ງົວຫະ? ນີ້ແຫຼະ ແຖວນີ້ແຫຼະ ເອີ ເລາະເກັບເອົາແຖວອັນນີ້ເນາະ ໂດຍ ມາທຸບເອົາ ແຖວຫ້ວຍແຖວນີ້ເນາະ ມາທຸບເອົາ ໂດຍ ເອີວ່າ ພີ່ນ້ອງເອີຍ ນີ້ ອອກມາແລ້ວ ບໍ່? ເອົ້າ ໂອເຄ ພີ່ນ້ອງເອີຍ ເຮົາກໍຊິເບິ່ງທາງອັນ ຍາຍວັນຊ່ວຍເຂົ້າຕໍ່ພີ່ນ້ອງເອີຍເນາະ ກິດຈະກຳຍາມເຊົ້າພີ່ນ້ອງ ຢູ່ທາງເຮືອນອ້າຍແກ້ວເພິ່ນ ວິຖີຊີວິດເພິ່ນພີ່ນ້ອງເອີຍ ໄປ ຂຶ້ນຫຼັງ ນີ້ ຊິພາກັນໄປທາງໃດ? ບໍ່ໄດ້ໄປໃສ ເຮັດໂອມຊື່ໆ ເອີ ດຽວເຮົາຈະເອົາເງິນໃຫ້ໄປຊື້ນ້ຳເດີ ໂດຍ ເພິ່ນບໍ່ມີນ້ຳກິນແລ້ວພີ່ນ້ອງເອີຍ ເບິ່ງ ວ່າຈະເອົາເງິນໃຫ້ໄປຊື້ນ້ຳກ່ອນ ເທົ່າໃດນະ? 6,000 ບໍ່? ເອົາ ນັບເບິ່ງດູນີ້ ນັບເບິ່ງດູ ໜຶ່ງ ສອງ ສາມ ສີ່ 6,000 ເອົາ ໄປຊື້ເລີຍ ໄປນຳແມ່ອາດິວ ຕື່ນມາ ເອີ ແອວຢາກກິນຈັກໜ້ອຍໄປເບິ່ງ ໂອເຄ ເອົາລູກລົງໄປແລ້ວ ໄປເອົານ້ຳໄປ ເຮົາກໍຊິໃຫ້ທາງອ້າຍແກ້ວເພິ່ນໄປເອົານ້ຳກ່ອນພີ່ນ້ອງເອີຍເນາະ ເພິ່ນວ່າເບິດນ້ຳກິນແລ້ວ ເພິ່ນກໍຂໍເງິນທາງບ່າວຫຼ້າເນາະ ກໍຊິຊື້ມາໃຫ້ເພິ່ນເນາະ ມື້ນີ້ກໍຄືວ່າຂອງກິນນີ້ເພິ່ນໄປຫາໄດ້ຢູ່ມື້ນີ້ ຫຼັງຈາກອັນກິນເຂົ້າແລ້ວກໍຊິໄດ້ພາເພິ່ນໄປຫາໜໍ່ໄມ້ ຫາຢູ່ຫາກິນ ແລ້ວກໍອັນໄປເອົາອັນຄັນດັງສ້ອນເນາະ ເອົາມາສ້ອນປູສ້ອນປາ ບາດນີ້ ຖ້າໄດ້ດັງສ້ອນແລ້ວ ກໍຊິປະຢັດຕົ້ນທຶນຂຶ້ນຫຼາຍເຕີບເນາະ ແມ່ນບໍ່ອ້າຍແກ້ວ? ໂດຍ ນີ້ພີ່ນ້ອງເອີຍ ເອົາ ໄປເອົານ້ຳ ໂອ້ ຕຸກນ້ຳເພິ່ນຄືຫຼາຍແທ້ມື້ນີ້ ຊື້ ແມ່ບຸນຊື້ມາໃຫ້ສອງ ສອງຕຸກເນາະ. ແມ່ນ. ເຮົາກໍໄປປ່ຽນເອົາໄດ້ເລີຍບັດນີ້ເນາະ. ໂດຍ. ເອົາ ໂອເຄ ໂອເຄ ພີ່ນ້ອງເອີຍ. ໂອ້ ບັນຍາກາດຍາມເຊົ້າພຸ້ນ ຝູງສັດກໍຕື່ນແຕ່ເຊົ້າພຸ້ນ. ໂອ້ ພວກອັນນະ ຫຍອກກັນຢູ່ພຸ້ນ ພີ່ນ້ອງ. ພວກໝາກໍມີຄວາມສຸກພຸ້ນ ຫຍອກກັນ ພີ່ນ້ອງເອີຍເນາະ. ທາງແກ້ວເພິ່ນກໍຊິໄປເອົານ້ຳກ່ອນພຸ້ນ. ໄປແລ້ວພຸ້ນ ພີ່ນ້ອງ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບກ່ອນເນາະ. ຄລິບຕໍ່ໄປບ່າວຫຼ້າກໍຊິໄດ້ຕິດຕາມເບິ່ງ ຊຸເພິ່ນຊິໄປເອົານ້ຳອັນໃດ ຊິໄປເອົານ້ຳ ຊິໄປເອົາອັນຄັນດັງສ້ອນເນາະ ແລ້ວກໍຊິໄປຫາໜໍ່ໄມ້ນຳເລີຍບໍ່ ຍາວັນ? ຝົນຕົກວ່າຊິອອກຫຼາຍເດ້ຕາມຫຼັກເນາະ. ແມ່ນ. ນີ້ພີ່ນ້ອງເອີຍ ເຂົ້າກໍເລີ່ມສຸກແລ້ວແຫຼະ. ໂອ້ຍ ສຸກແລ້ວ. ເຂົ້າເຢັນຍັງບໍ່ເປື່ອຍ. ເອົາ ໂອເຄ ພີ່ນ້ອງ ພໍ້ກັນໃໝ່ອີກຄລິບໜ້າເນາະ. ໂອເຄ ບາຍບາຍ.